贵了，可以便宜一点吗？ ແພງແທ້ ຫຼຸດແດ່ດູໜ້ອຍໜຶ່ງ. 这是最低价了。 ອັນນີ້ລາຄາຖືກສຸດແລ້ວ. ສະບາຍດີ ນີ້ຮາວ ພົບກັບຕູ້ຕູ້ ໄພທິດາ ໃນລາຍການ Mini Chinese Box 汉语 មីນີ ແລະ ສຳລັບມື້ນີ້ຕູ້ຈະພາທຸກຄົນໄປຮຽນຮູ້ຄຳສັບກ່ຽວກັບການຕໍ່ລອງລາຄາ, ເຊິ່ງວ່າຈະເປັນແນວໃດນັ້ນ ເຮົາໄປເລີ່ມກັນເລີຍ. ເຮົາມາເລີ່ມຈາກຄຳສັບທຳອິດ, ຄຳວ່າ 讨价还价 讨价还价 ແປວ່າການຕໍ່ລອງລາຄາ. ຄຳສັບຕໍ່ໄປ 低价 低价 ແປວ່າລາຄາທີ່ຖືກທີ່ສຸດແລ້ວ. 老板 老板 ພໍ່ຄ້າ. 老板娘 老板娘 ແມ່ຄ້າ. 多少钱 多少钱 ລາຄາເທົ່າໃດ. 贵 贵 ແພງ. 便宜 便宜 ຖືກ. 漂亮 漂亮 ງາມ. 谢谢 谢谢 ຂອບໃຈ. 依 依 ແປວ່າເຊື່ອ. 衣服 衣服 ແປວ່າເສື້ອຜ້າ. ດຽວເຮົາຈະເອົາຄຳສັບເຫຼົ່ານີ້ມາສ້າງເປັນບົດສົນທະນາກັນເລີຍ. 老板娘，这件衣多少钱？老板娘，这件衣多少钱？ ແມ່ຄ້າ, ເສື້ອຜືນນີ້ລາຄາເທົ່າໃດ? 15万老币。15万老币。 150,000 ກີບ. 太贵了，可以便宜一点吗？太贵了，可以便宜一点吗？ ແພງແທ້ ຫຼຸດແດ່ດູໜ້ອຍໜຶ່ງ. 这是最低价了，这是最低价了。 ອັນນີ້ລາຄາຖືກສຸດແລ້ວ. 我钱不够买，我钱不够买。 ເງິນຂ້ອຍບໍ່ພໍຊື້. 我给你10万老币吧，我给你10万老币吧。 ຂ້ອຍຫຼຸດໃຫ້ 100,000 ກີບໄປ. 今天你很漂亮，8万吧。今天你很漂亮，8万吧。 ມື້ນີ້ເຈົ້ານະງາມງາມ 80 ຫັ້ນແຫຼະເນາະ. 太会说话了吧你，8万就8万。太会说话了你，8万就8万。 ຈະແມ່ນຊ່າງເວົ້າ 80 ກໍ 80. 谢谢，下次我还是来你店。谢谢，下次我还是来你店。 ຂອບໃຈ, ເທື່ອໜ້າເຮົາຈະມາຮ້ານເຈົ້າອີກ. 好的，谢谢。好的，谢谢。 ໄດ້ ໄດ້ ຂອບໃຈ. ແລະນີ້ກໍຄືຄຳສັບ ແລະບົດສົນທະນາກ່ຽວກັບການຕໍ່ລອງລາຄາທີ່ຕູ້ນຳມາຝາກທຸກຄົນໃນມື້ນີ້. ຢ່າລືມວ່າຖ້າໃຜຢາກໃຫ້ຕູ້ຍົກສະຖານະການໂຕໃດ ຫຼືໃຫ້ຕູ້ແນະນຳຄຳສັບໂຕໃດເພີ່ມ ສາມາດອິນບັອກມາຫາຕູ້ໄດ້ ຫຼືຄອມເມັນກ້ອງຄລິບນີ້ເລີຍ. ແລະທີ່ສຳຄັນທີ່ສຸດກໍຄື ຢ່າລືມກົດໄລກົດແຊເພຈ Mini Chinese Box ໃຫ້ຕູ້ແດ່ເດີ. ແລ້ວພົບກັນໃໝ່ຄລິບໜ້າ. ບາຍບາຍ.